ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ຕອນນີ້ນ້ອງຕ່າຍຊິເອົາປາໄປໃຫ້ແມ່ນ້ອງແກ້ວເນາະພີ່ນ້ອງ, ກໍຄືປາຄະລຳເນາະ. ນີ້ພີ່ນ້ອງ ປາຄໍ່ພີ່ນ້ອງເອີຍ. ບ່າວອົກເພິ່ນໄດ້ມາແຕ່ບ້ານແຮເນາະພີ່ນ້ອງ, ມັນກະໄດ້ບໍ່ຫຼາຍດອກ ແຕ່ວ່າແບ່ງກັນກິນເນາະ. ອັນນີ້ກະປາຄໍ່ກະໂຕໃຫຍ່ເຕີບພີ່ນ້ອງ, ໄລ່ໂຕເດືອ ອັນນັ້ນ ຕົວມັນຕາຍຫັ້ນກະອີ່ແມ່ໝົກເນາະພີ່ນ້ອງ, ແຕ່ວ່າໂຕນີ້ປາເປັນ ຊິເອົາໄປໃຫ້ແມ່ນ້ອງແກ້ວ ເພິ່ນຄືຊິໄດ້ກິນຄາບໜຶ່ງເນາະພີ່ນ້ອງເນາະ. ເພິ່ນກະຢູ່ຜູ້ດຽວຕອນນີ້ພີ່ນ້ອງເອີຍ, ບໍ່ມີຮອດຄົນເບິ່ງຊ້ຳ. ນ້ອງແກ້ວກະໄປໄທແລ້ວ, ດຽວຊິໄປຖາມຂ່າວແມ່ເພິ່ນເນາະວ່າເປັນຈັ່ງໃດພີ່ນ້ອງ. ນີ້ກະຄືເປັນບ້ານນ້ອງຕ່າຍ ກະດ້າງສາບແລ້ວພີ່ນ້ອງເອີຍ, ຈັກເດືອນໃດຊິໄດ້ຂຶ້ນເນາະ. ດຽວຕອນນີ້ນ້ອງຕ່າຍກະຊິຂີ່ລົດເອົາໄປໃຫ້ເພິ່ນຢູ່ໃນບ້ານພຸ້ນແຫຼະ. ກ່ອນໄປຮັບຊົມ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີພີ່ນ້ອງ. ຂອບໃຈຂອບຄຸນທຸກຄົນທີ່ເຂົ້າມາຊົມຄລິບຫຼາຍໆ. ນ້ອງຕ່າຍກະອ່ານທຸກຄອມເມັນພີ່ນ້ອງ, ແຕ່ວ່າຕອບກະບໍ່ເບິດເນາະ ເພາະວ່າມັນຫຼາຍໆ ກະຢ່າຟ້າວນ້ອຍໃຈເດີພີ່ນ້ອງ. ດຽວນ້ອງຕ່າຍກະຊິພະຍາຍາມຕອບເບິດສູ່ຜູ້ສູ່ຄົນເນາະ. ໄປເບິ່ງກັນເດີພີ່ນ້ອງ. ອັນນີ້ກະຊິເປັນທາງເມືອບ້ານເນາະພີ່ນ້ອງ. ນີ້ນະພີ່ນ້ອງ, ອັນນີ້ກະເປັນເຮືອນນ້ອງແກ້ວເນາະ. ນີ້ກະຊິເປັນແມ່ເພິ່ນ. ໂອ້ ສົງໄສຫຼານນ້ອຍມາຢູ່ນຳເນາະ. ຫຼານມາຢູ່ນຳ ແມ່ເພິ່ນໄປດຳນາ. ສະປຸມປຸ້ຍ. ອ່ະ ປາມາໃຫ້ ປາຄໍ່. ໃຈຫຼາຍ ໆ. ກິນເຂົ້າກັບອີ່ຫຍັງອັນນັ້ນ? ຂົ້ວຊີ້ນໝູໃຫ້ຫຼານກູ ຍັງຫຸງເຂົ້າໜຶ່ງເອົາ ບໍ່ມີໝໍ້ຫຸງເຂົ້າ ໝໍ້ຫຸງເຂົ້າຕາຍເດ້ ບໍ່ມີເງິນຊື້. ໝໍ້ຫຸງເຂົ້າຕາຍ. ເອົາໝໍ້ເອົາບໍ່? ຊື້ໜຶ່ງເອົາ. ໂອ້ ໜຶ້ງເຂົ້າແບບໃໝ່ພີ່ນ້ອງ. ໜຶ້ງເຂົ້າແບບໃໝ່ເນາະ. ໜຶ້ງເຂົ້າຫຸງ. ເຂົ້າໜຽວກະກິນບໍ່ໄດ້ເນາະ ເພາະວ່າເປັນກະເພາະອັກເສບພີ່ນ້ອງ. ນີ້ເນາະ ນີ້ກະຊິເປັນແມ່ນ້ອງແກ້ວ ເພິ່ນກະເອົາຫຼານມາຢູ່ນຳພີ່ນ້ອງ. ຫຼານແມ່ເພິ່ນໄປດຳນາ. ໂອ້ ເປັນຈັ່ງໃດ ນ້ອງແກ້ວໂທມາຫາຢູ່ບໍ່? ໂທບອກແຕ່ມື້ນັ້ນພຸ້ນນຳເຈົ້າ ອັນນັ້ນ ເອື້ອຍໄພເພິ່ນວ່າເພິ່ນຮອດໜອງຄາຍແລ້ວກະເລີຍແລ້ວເລີຍ. ໂອ້ ບໍ່ໄດ້ໂທໃສ່ວ່າຊະ. ບໍ່ ບໍ່ໄດ້ໂທໃສ່ແຕ່ພຸ້ນແຫຼະ ໄປສົ່ງບິດແລ້ວກະໄປເລີຍ ບໍ່ໄດ້ໂທນະ. ເຮັດງານນະບໍ່? ຈັກແຫຼະ ໃຜຊິຈັກ ເຈົ້າກະບໍ່ໂທຖາມແດ່ ເຮັດງານນະບໍ່ ກະບໍ່ໄດ້ ເພິ່ນກະເລີຍບໍ່ໂທມາຊ້ຳນະ. ໂອ້ ມີແຕ່ໂທບອກເອື້ອຍໄພເພິ່ນວ່າ ບອກອີ່ແມ່ເພິ່ນຮອດໜອງຄາຍເດ້. ນີ້ນະພີ່ນ້ອງ ອັນນີ້ຊິເປັນເຮືອນນ້ອງແກ້ວ. ເປັນຈັ່ງໃດຈັ່ງໄດ້ປາ? ໂອ້ຍ ປາບັງເອີນໄປຈູບອັນນັ້ນ ຢູ່ບ້ານນ້ຳແທງ ໄດ້ປາປັນກັນກັບບັກແອະ ບັກບອຍໜ້ອຍໜຶ່ງ. ຊື້ ນີ້ຊິເປັນຮ້ານ ຊື້ປາ ຊື້ນ້ຳນີ້ໄດ້ ອີ່ໝໍອັນແຫຼະເຂົາມາຂາຍ. ນີ້ຊິເປັນອາຫານນະພີ່ນ້ອງ. ແລ້ວກະຂົ້ວປາແດກ ແລ້ວກະແຈ່ວ ເຂົ້າກັບຂົ້ວປາແດກ. ປາແດກໃຫ້ຫຼານ ມັນຢາກຂຶ້ນມາກະມັນຂຶ້ນເປັນຫຍັງ? ບໍ່ ໄປຊັ້ນໄປ ເອົາໄປຊັ້ນ. ໂອ້ຍ ບໍ່ໄດ້ໂທແລ້ວ ບໍ່ໄດ້ອັນນັ້ນແລ້ວ ວ່າມັນໄປຮອດເດ້ ໄປຂ້ອຍກະບໍ່ໄດ້ສົ່ງຮອດໂຄ້ງຊ້ຳນະ. ຈະຮອດໃສ? ແຮະ ໄປຮອດກະລົດຂ້ອຍຕາຍ. ຕາຍຢູ່ໃສ? ຕາຍຢູ່ບ້ານອີ່ຫຍັງ ບ້ານຫີນຊິວ ຫຼືວ່າດອນເມືອງ. ໃຜຊິເອົາເພິ່ນໄປຕໍ່? ເພິ່ນກະຈ້າງລົດເຂົາແດ່ໄປ ບອກວ່າມື້ອື່ນຍັງໄປກະບໍ່ໄດ້ ບໍ່ໄດ້ ຊິໄປມື້ນີ້ ກະໄປປາຂ້ອຍເດີ. ຂ້ອຍກະໄປສົ່ງອັນນັ້ນນຳເຂົາຫັ້ນແຫຼະ ໄປຕິດນຳລົດເຂົາຫັ້ນແຫຼະ. ກໍຊິບໍ່ໄດ້ກະນຳເງິນນີ້ແຫຼະເຮີ້ຍ ເຂົາເງິນຊິຢ້ານເງິນເບິດເດ້ ເຂົາເງິນ 5000 ຕອນນັ້ນ. ມີເງິນໄປນີ້ແຫຼະ. ລົດຂ້ອຍກະຕາຍ ນີ້ກະຊິໄປແປງລົດອີກແລ້ວນີ້ ມັນບໍ່ໄຫຼ ແປງໂຕນັ້ນກະໄດ້ ໄຫຼໜ້ອຍດຽວ ຈັ່ງວ່າຊິໄປແປງອີກ ເບິດເປັນລ້ານປາຍ 2 ລ້ານພຸ້ນແຫຼະ. ອີ່ພໍ່ລາວຊິເອົາໄປແປງໃຫ້ ຈັກມັນນອກ. ໂອ້ ນ້ຳມັນເຄື່ອງມັນເບິດບໍ່? ນ້ຳມັນເຄື່ອງເບິດຫັ້ນແຫຼະ. ຮຽວຈົນປາ ຈົນນ້ຳມັນເຄື່ອງມັນເບິດ. ສະແບມມານອນນຳບໍ່ນີ້? ບໍ່ ຈັກໜ້ອຍພໍ່ແມ່ເພິ່ນມາເອົາກະມາເອົາ. ມັນປາໄວ້ນີ້ແຫຼະ ມັນໄປມັນກະບໍ່ໄດ້ເຮັດວຽກ ໄປເພິ່ນໄປສໍເຂົາລົງນ້ຳ. ນີ້ແຫຼະເນາະພີ່ນ້ອງ ແມ່ນ້ອງແກ້ວກະຢູ່ກັບຫຼານ ສະປຸມປຸ້ຍບໍ່ມາຢູ່ນຳ. ເອົາຜູ້ນີ້ແລ້ວມາຢູ່ນຳ. ຈັກມື້ໃດແລ້ວເພິ່ນຊິເມືອ ເພິ່ນກະມາ ຈຳໃຈເພິ່ນຢາກມາຫັ້ນແຫຼະ ເພິ່ນຢາກເມືອເພິ່ນກະເມືອ. ຢູ່ ກັບຫັ້ນແຫຼະ ຜູ້ນັ້ນແຫຼະ. ບໍ່ມາຢູ່. ໄປກ່ອນ. ໄປກ່ອນນະໄພ. ນີ້ພີ່ນ້ອງ ແມ່ນ້ອງແກ້ວກໍໄດ້ ໜ້າຂາວໄດ້ເດນີ້. ຈັກຂາວຈັກເຫຼືອງ. ນີ້ນະ ຊິເປັນໝູ່ບ້ານເດ້ພີ່ນ້ອງ ໝູ່ບ້ານບ້ານນາງແຫ້ງ. ນີ້ກໍຊິເປັນນ້ຳໃສເພິ່ນເນາະ. ເຊບ ນີ້ນະ ໝູ່ບ້ານ. ຕອນນີ້ກໍມາແຕ່ບ້ານນ້ອງແກ້ວເດ້ເນາະພີ່ນ້ອງ. ອັນນີ້ກໍຊິເປັນເຮືອນນ້ອງຕາຍເດີ ກຳລັງສາບແລ້ວພີ່ນ້ອງເອີຍ. ເບິ່ງແດ່ເອິກ ຫຼອດໄຟຕົວພິການຝາກມາ ອີຫຍັງເຕັມຢູ່ພຸ້ນ ແມງໄມ້ບໍ່ອັນນະ? ນີ້ພີ່ນ້ອງເອີຍ ເຮືອນນ້ອງຕາຍເພິ່ນບໍ່ໄດ້ຊິແລ້ວ ຄັນມີເງິນກໍຄືຊິແລ້ວໄວຢູ່ພີ່ນ້ອງເອີຍ. ຝາກເບິ່ງຄລິບນ້ອງຕາຍເດີ ຢາກໃຫ້ຄລິບມັນແຕກຈັກລ້ານວິວນີ້ພີ່ນ້ອງ ເຮືອນຄືຊິແລ້ວ. ໂອ້ຍ ຕາຍລະ ເອົາເບິ່ງພໍ່ໃຫຍ່ຫຼາຍເນາະ ກຳລັງກອກນ້ຳ. ນ້ຳນີ້ກໍບໍ່ແມ່ນນ້ຳຊື້ດອກພີ່ນ້ອງ ນ້ຳຄຳ ນ້ຳຄຳ ນ້ຳອອກບໍ່. ນີ້ ສະບາຍດີເດ້ຕິ FC ຈົ່ມຄິດຮອດຢູ່ໄດ໋ນີ້ ພໍ່ໃຫຍ່ຫຼາຍເອີຍ. ກ່ອນ ຈຸບນ້ຳກ່ອນ ຈຸບນ້ຳເນາະພີ່ນ້ອງ. ນີ້ຊິເປັນນ້ຳອອກບໍ່ເນາະ ໄປຈຸບເອົາດາບບໍ່ມາກິນ ຊື້ບໍ່ໄຫວລະ. ນີ້ກໍໄດ້ໄປໄດ້ຕັກນ້ຳນີ້ ຂ້ອຍເລີຍຊິໄປນຳເຈົ້າ ໄປກັບລູກຕາຍ. ເອົາພີ່ນ້ອງ ໄປຫາກິນເຂົ້າປ່າແລ້ວພໍ່ເນາະ ຫາກິນເຂົ້າປ່າ. ສະບາຍດີ ຕອນແລງ ເຮັດຫຍັງແດ່ ກອກນ້ຳ ມາແບກນ້ຳໃຫ້ອີ່ພໍ່ແດ່. ພໍ່ແບກຍັງໄດ້ລູກ ໄປເຂົາແບກ ດຽວຊິແບກໃຫ້. ມາແບກນ້ຳໃຫ້ອີ່ພໍ່ແດ່. ນີ້ເນາະ ພໍ່ ປະມານເຖິງບໍ່ ເຮືອນເຮົາຈັ່ງຊິແລ້ວ? ໂອ້ຍ ລູກເອີຍ ບໍ່ມີເງິນນີ້ແຫຼະ ເຮັດໄດ້ຕາມເງິນລູກ ລູກຫາໄດ້ຈັ່ງເຮັດເງິນເຮັດເຮືອນ. ໂອ້ ມັນບໍ່ມີເງິນເດ້. ຢາກໄດ້ບໍ່ລູກເຂີຍ? ໂອ້ ຢາກໄດ້ເວີຍ. ນ້ຳກໍເບິດແລ້ວພີ່ນ້ອງ ມື້ອື່ນກໍຊິໄດ້ໄປຕັກນ້ຳນີ້ແຫຼະ. ໂອ້ຍ ໄປຫາກິນເຂົ້າປ່າກັບພໍ່ເນາະ. ເຂົາບໍ່ເອົາເຈົ້າດອກລູກເອີຍ. ເປັນຫຍັງຄືຊິບໍ່ເອົາຂ້ອຍ? ໂອ້ ພີ່ນ້ອງ ເພິ່ນວ່າບໍ່ມີຄົນເອົານ້ອງຕາຍເດີ. ໃຜໃຈດີເມັ້ນມາພີ່ນ້ອງ ມີຢູ່ບໍ່ຄົນເອົານີ້? ຄືວ່າແຫຼະ ຢູ່ແຕ່ໄຮ່ແຕ່ນາເນາະ. ດຽວຊິຣີວິວເຮືອນໃຫ້ເບິ່ງເດີພີ່ນ້ອງ ມື້ອື່ນມາແຕ່ຕັກນ້ຳເນາະ. ບໍ່ໄດ້ລົງຄລິບຫຼາຍ ຊ່ວງນີ້ຄາວຽກແຮງ ນີ້ເນາະ. ມາຫາເບິ່ງບັກເດັ່ນເນາະ ກໍຊິເປັນໜ້າບ້ານ. ອັນນີ້ນີ້ ພໍ່ອອກແບບເອງເດ້ນີ້ພີ່ນ້ອງ. ນີ້ຊິເປັນແນວໃສ່ບ່ອນລູກແກ້ວມັນເນາະ. ບັກເດັ່ນ ໂອ້ຍ ບັກເດັ່ນ ເອົາແຫຼະ ພໍ່ເອິກຂຶ້ນໄປຍັງອັນນັ້ນພີ່ນ້ອງ. ໂອ້ ເຫັນແລ້ວພີ່ນ້ອງ ເຫັນຕາຂາບໍ່ເອິກ. ໂອເຄພີ່ນ້ອງ ດຽວນ້ອງຕາຍຊິໄປຫາເຮັດກັບເຂົ້າກັບນ້ຳກ່ອນເດີ. ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີຈ້າ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມຄລິບເນາະ. ພໍ້ກັນໃໝ່ຄລິບໜ້າ ບາຍບາຍ.